ຳຕົງໂຕ້ຍແມ່ນຄຳແນວໃດ? ກ່ອນອື່ນອາຈານຂໍແນະນຳໜັງສືອີບຸກທີ່ອາຈານມີໃນນະຕອນນີ້ເນາະ. ອັນທີໜຶ່ງແມ່ນຫົວບົດສອບເສັງວິຊາພາສາລາວ ວັນນະຄະດີ. ອັນນີ້ຈະເປັນສະເພາະທີ່ຮັດແຕ່ງພາກແຕ່ງຈົບຊັ້ນ ມ.4 ທີ່ວ່າເຄີຍອອກປີທີ່ຜ່ານມາ. ອັນສອງລະແມ່ນຫົວບົດສອບເສັງວິຊາພາສາລາວ ວັນນະຄະດີ ຊັ້ນ ມ.7. ອັນນີ້ກໍຄືກັນນະ ເປັນພາກແຕ່ງທີ່ວ່າອອກເສັງຈົບຊັ້ນໃນແຕ່ລະປີທີ່ຜ່ານມາ. ສາມແມ່ນຫົວບົດສອບເສັງນັກຮຽນເກັ່ງພາສາລາວ ວັນນະຄະດີ ຊັ້ນ ມ.7 ພ້ອມທັງຄຳຕອບ. ສີ່ແມ່ນຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ພາສາລາວ ວັນນະຄະດີ ພ້ອມກັບຄຳຕອບເຊັ່ນດຽວກັນເນາະ. ເຊິ່ງທັງສອງແບບນີ້ແມ່ນເລີ່ມມີຕັ້ງແຕ່ປີກາຍຍ້ອນຫຼັງຂຶ້ນມາ. ແລ້ວອັນຫົວທີຫ້າຈະເປັນປຶ້ມການສ້າງຄຳ ວະລີ ປະໂຫຍກ ແລ້ວກະການແຕ່ງບົດຮັດແຕ່ງຕົວຈິງ. ແລະ ສຸດທ້າຍຈະເປັນປຶ້ມບົດພັນລະນາເນາະ, ເຊິ່ງວ່າຢູ່ໃນນີ້ກໍໄດ້ຮີບໂຮມທັງບົດພັນລະນາຄົນ, ສັດ, ພືດ, ວັດຖຸ, ສິ່ງຂອງ ແລະ ທິວທັດທຳມະຊາດ. ສຳລັບຜູ້ໃດທີ່ວ່າສົນໃຈແມ່ນໃຫ້ສາມາດທັກຫາຕາມເບີທີ່ວ່າໂຊໄວ້ໃນໜ້າຈໍນີ້. ບາດນີ້ເຮົາມາຮຽນຮູ້ຄຳຕົງໂຕ້ຍໄປພ້ອມກັນ. ຄຳຕົງໂຕ້ຍແມ່ນສຳນວນຄຳເວົ້າ, ວະລີ ຫຼື ປະໂຫຍກທີ່ສັ້ນກະທັດຮັດ ແລະ ມີສິລະປະໃນການເວົ້າ ຫຼື ອີກຢ່າງໜຶ່ງກໍຄືຄຳອຸທານເພີ່ມທ້າຍນັ້ນເອງເນາະ. ເພາະວ່າເຮົາໄດ້ຮຽນ ຫຼືວ່າສຶກສາກ່ຽວກັບຄຳອຸທານແມ່ນບໍ່ ທີ່ວ່າມັນມີຢູ່ສອງຊະນິດ. ອັນທີໜຶ່ງແມ່ນຄຳອຸທານທຳມະດາ ແລະ ອັນທີສອງແມ່ນຄຳອຸທານເພີ່ມທ້າຍ. ເຊິ່ງວ່າຄຳອຸທານເພີ່ມທ້າຍກໍເທົ່າກັບຄຳຕົງໂຕ້ຍນັ້ນເອງເນາະ. ບາດນີ້ຄຳຕົງໂຕ້ຍມີໜ້າທີ່ຊ່ວຍຄຳອື່ນ ແລະ ເຮັດໃຫ້ຄຳອື່ນມີລັກສະນະຕ່າງຄ້າຍຈາກເດີມເນາະ, ແຕ່ວ່າຍັງຄົງຫາຄວາມໝາຍອັນເດີມຄືເກົ່າເນາະ. ບາດນີ້ເຮົາມາເບິ່ງຕົວຢ່າງຂອງຄຳຕົງໂຕ້ຍເນາະ, ເຊິ່ງວ່າອາຈານກໍໄດ້ຮີບໂຮມມາເນາະ. ອາຈານເລືອກຕົວອັກສອນຕັ້ງແຕ່ ກ ໄກ່ ຈົນຮອດ ຮ ເຮືອນເນາະ, ເຊິ່ງວ່າເຊື່ອວ່າທຸກຄົນເຄີຍໄດ້ຍິນຄຳນີ້ ຫຼືວ່າຜູ້ໃດທີ່ບໍ່ເຄີຍໄດ້ຍິນກໍສາມາດມາເບິ່ງໃນນີ້ໄດ້ເນາະ. ຕົວຢ່າງຄຳທີໜຶ່ງເນາະ, ກະດິກກະດິນເນາະ, ເຫັນບໍ່? ກະດິກກະດິນ ກະດິນ ມັນເພີ່ມທ້າຍແມ່ນບໍ່? ແຕ່ວ່າຄວາມໝາຍກໍອັນດຽວກັນ. ສ່ວນຜູ້ໃດຢາກຮູ້ວ່າມັນມີຄວາມໝາຍເວົ້າເຖິງຫຍັງ ແມ່ນໃຫ້ໄປສຶກສາເອົາເອງເດີ. ສອງເນາະ, ງໍມື ງໍຕີນເນາະ. ໃຫ້ພວກນ້ອງສັງເກດຄຳທີ່ອາຈານຂີດກ້ອງ ຫຼືວ່າຄຳທີ່ອາຈານໝາຍເປັນສີສົ້ມຫັ້ນນະ, ຕົວນັ້ນຈະເປັນການເພີ່ມທ້າຍ, ກໍຄືວ່າລະຄຳອຸທານມັນເປັນ ຄຳຕົງໂຕ້ຍກໍຄືຄຳອຸທານເພີ່ມທ້າຍເນາະ. ສາມແມ່ນຄຳວ່າ ຊື່ສຽງຮຽງນາມ. ສີ່ ຕັ້ງຫຼັກປັກຖານ. ຫ້າ ນາມໜຶ່ງໃຈດຽວ. ຫົກ ຜ້ານຸ່ງແພຖື. ເຈັດ ໄຮ່ນາຕະກ້າ. ຕໍ່ໄປເນາະ, ຢືມງ່າຍຈ່າຍຍາກ. ເຊື່ອວ່າທຸກຄົນບໍ່ມັກຄຳນີ້ເລີຍເນາະ. ຕໍ່ໄປເນາະ, ຫັນຫຼັງໃຫ້ກັນ. ຂະຫຍັນຂັນແຂງ. ເຈັບຫົວມົວຕາ. ຍືດເຍື້ອຍາວນານ. ຄຳນີ້ເຄີຍໄດ້ຍິນແມ່ນບໍ່? ຕໍ່ຕ້ານ ຍືດເຍື້ອຍາວນານເນາະ. ບາດນີ້ຕໍ່ໄປ ຖະໜົນຫົນທາງ, ຄຳນີ້ແມ່ນແຮ່ງໃຊ້ຫຼາຍເນາະ, ໄດ້ໃຊ້ຕະຫຼອດຢູ່ໃນບົດຮຽນຕ່າງໆ. ຕໍ່ໄປເນາະ, ບັງບຽດສຽດສີ. ຝາກເນື້ອຝາກຕົວ, ຄຳນີ້ກໍໃຊ້ຫຼາຍຄືກັນ, ໂດຍສະເພາະແມ່ນການມາເຮັດວຽກຕ່າງໆ ທີ່ວ່າເຮົາຝາກເນື້ອຝາກຕົວໄວ້ກັບໃຜຜູ້ໜຶ່ງເນາະ. ຕໍ່ໄປເນາະ, ຟັງຫູຊ້າຍອອກຫູຂວາ, ຄຳນີ້ແຮ່ງໄດ້ຍິນມາຕະຫຼອດ. ຕໍ່ໄປ ລະທົມຂົມຂື່ນ. ຕໍ່ໄປ ອຳນາດບາດໃຫຍ່. ຄາລົມຄົມຂາຍ, ໂຕນີ້ຜູ້ໃດທີ່ວ່າມີຄາລົມໜ້າຈະຮູ້ດີເນາະ. ບາດນີ້ຄຳຕໍ່ໄປ ສະຫຼຽວສະຫຼາດ. ສະຫຼຽວສະຫຼາດ, ຄຳນີ້ແຮ່ງໃຊ້ຫຼາຍ, ສະຫຼາດມາເພີ່ມຄຳວ່າສະຫຼຽວ, ແຕ່ວ່າຄວາມໝາຍກໍຄືຍັງເປັນອັນດຽວກັນ. ຕໍ່ໄປ ດິນດອນຕອນຫຍ້າ. ທຸກຍາກປາກໝອງ. ປາກໄດ້ໄອດັງເນາະ, ຄຳນີ້ສ່ວນຫຼາຍຈະເປັນຄຳທີ່ໃຊ້ໃນຊົນຊັ້ນຕ່າງໆ. ຕໍ່ໄປ ພັກຜ່ອນຢ່ອນໃຈ. ມະຍຸມະຍະ, ຄຳນີ້ແມ່ນແຮ່ງໃຊ້ຫຼາຍ. ວຽກງານການສ້າງ. ເຮືອນຊານບ້ານຊ່ອງເນາະ. ຄຳທີ່ອາຈານຍົກຂຶ້ນມານີ້ຫັ້ນນະ ເປັນພຽງແຕ່ພາກສ່ວນນ້ອຍໆເທົ່ານັ້ນເນາະ. ຄວາມຈິງຄຳຕົງໂຕ້ຍນີ້ມັນມີເປັນພັນຄຳເນາະ, ມີແຕ່ວ່າຖ້າພວກນ້ອງຢາກຮູ້ ຫຼືວ່າຢາກຮຽນຮູ້ວ່າມັນມີຄຳຫຍັງແດ່ ກໍມີແຕ່ວ່າໃຫ້ໄປຊອກຄົ້ນຄວ້າເອົາເອງ ຫຼືວ່າໄປຊື້ປຶ້ມສຳນວນພາສາມາອ່ານເນາະ. ບາດນີ້ ອັນນີ້ຈະເປັນສະເພາະຄຳຕົງໂຕ້ຍ, ແຕ່ວ່າສຳນວນແມ່ນຈະເປັນໄປອີກແບບໜຶ່ງເນາະ, ເຊິ່ງວ່າໃນຄລິບໜ້າແມ່ນເຮົາຈະມາຮຽນກ່ຽວກັບສຳນວນ ແລະ ເຮົາຈະໄດ້ຮູ້ວ່າສຳນວນ ແລະ ຄຳຕົງໂຕ້ຍນີ້ມັນຄ້າຍຄືກັນແຫຼະ ແຕ່ວ່າມັນກໍແຕກຕ່າງກັນໄປເນາະ. ສຳລັບຜູ້ໃດທີ່ວ່າເຂົ້າຊົມຄລິບນີ້ ຢ່າລືມໄປກົດຕິດຕາມ ແລ້ວກໍກົດກະດິ່ງໃຫ້ອາຈານແດ່ເດີ.